ສຸດຍອດເລີຍເດີ້ ລ້ຽງກະຕ່ານີ້ ແມ່ຫົວເຂົານີ້. ອາຍຸ 3 ປີປາຍລະ ແຕ່ລ້ຽງກະຕ່ານີ້ຍັງລອຍຄືເກົ່າເດີ້ ຂຶ້ນຂອນລົງກໍໄດ້ຄືເກົ່າເນາະ. ອີກສອງສາມມື້ນີ້ນະ ຈະເອົາໄປຕໍ່ໃຫ້ FC ທຸກຄົນເບິ່ງເດີ້ ຈະເອົາໄປຕໍ່ ເກັບປາໃຫ້ FC ທຸກຄົນເບິ່ງເນາະ. ຕິດຕາມໄປເດີ້ ຕິດຕາມຊ່ອງໃໝ່ນີ້ເດີ້ ທຸກຄົນຕິດຕາມເດີ້ ບາດໄດ້ລູກມັນມາລະ ອັນເຮົາລົງແລ້ວຈຶ່ງຮູ້ເດີ້ ຜູ້ເລີ່ມບໍ່ທັນໄດ້ລູກ ລູກແມ່ຫົວເຂົານີ້ ຕິດຕາມໄປເດີ້ ຕິດຕາມຊ່ອງໃໝ່ນີ້ນະ ແລ້ວເຮົາຈະເອົາມາ ອັນເອົາລົງລະ ຈະມາແບ່ງປັນໃຫ້ FC ທຸກຄົນເດີ້. ສຸດຍອດເລີຍແມ່ນີ້ນີ້ ລ້ຽງກະຕ່ານີ້ ຂຶ້ນຂອນລົງດິນໄດ້ໝົດນີ້ ມີຫຼາຍແຕ້ມສຸດແລ້ວ. ເອົາ ຕິດຕາມໄປນະພີ່ນ້ອງເດີ້ ຜູ້ໃດມັກໄກ່ ມັກໄກ່ຕໍ່ສາຍກະຕ່ານີ້ ຊ່ວງນີ້ນີ້ສຸດຍອດເລີຍນະ. ປີນີ້ກໍໄດ້ຫຼາຍໂຕເດ້ FC ບາງຄົນຫັ້ນນະ ເວົ້າຊ້າໜ້ອຍໜຶ່ງນະ ເຂົາເອົາໄປໝົດລະ ບໍ່ມີນະ. ຕິດຕາມໄປເດີ້ ເດືອນ 8 ເດືອນ 9 ນີ້ ແບ່ງປັນລູກໃຫ້ເດີ້. ສຸດຍອດເລີຍ ລ້ຽງກະຕ່ານີ້.